ຮາຍ ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະມາສອນວິທີການຕັດຕໍ່ຮູບໃຫ້ຮູບຫຼານເນາະ. ມື້ນີ້ຂ້າພະເຈົ້າຈະມາໃຊ້ແອັບພີອັບ ມາສອນວິທີການຕັດຕໍ່ຮູບທີ່ໜ້າສວຍ ຫຼືວ່າສວຍງາມແທ້. ຖ້າຜູ້ໃດສົນໃຈທີ່ຈະເຮັດດ້ວຍຕົວເອງເນາະ ເຂົ້າມາກົດໄລ ກົດແຊ ກົດຕິດຕາມດ້ວຍເນາະ. ຂໍຂອບໃຈ. ຈາກນີ້ໄປພວກເຮົາຈະໄປລອງເຮັດເລີຍ. ແອັບພີອັບແມ່ນແອັບໂຕນີ້ເນາະ ແມ່ນແອັບໂຕນີ້ເດີ. ສາມາດໄປດາວໂຫຼດທີ່ກູໂກິນເພລ ຫຼືວ່າເພລສະໂຕ ຫຼືວ່າແອັບສະໂຕເນາະ. ແລ້ວເຮົາເປີດມາເປັນໜ້າຕາແບບນີ້ເນາະ. ເຮົາເປີດມາເປັນໜ້າຕາແບບນີ້ ແລ້ວກໍເຮົາໄປກົດຄລິກໂຕໄມ້ບົວໂຕນີ້ເນາະ ໄມ້ບົວໂຕນີ້ ແລ້ວກໍໄປເລືອກຮູບທີ່ເຮົາຢາກຕັດຕໍ່ເນາະ. ກ່ອນອື່ນເຮົາຈະໄປເລືອກຮູບພາບພື້ນຫຼັງກ່ອນເນາະ. ຂັ້ນນີ້ເປັນຂັ້ນພື້ນຖານເດີ. ເຮົາໄປເລືອກພາບພື້ນຫຼັງກ່ອນ ກ່ອນເຮົາຈະໄປຕັດຮູບເຮົາໃສ່ເນາະ. ພາບພື້ນຫຼັງໂຕນີ້ກໍໄດ້ເນາະ. ໂຕນີ້ມັນເນາະ ໂຕມັນຫຍັງເນາະ ບໍ່ຮູ້. ເອົາອອກມາເປັນນີ້ເນາະ ເປັນນີ້ ແລ້ວກໍເຮົາໄປຄລິກໄປເລືອກເມນູເນາະ ແລ້ວວ່າແອັບພິກເຈີ ແອັບໂຟໂຕ້ເນາະ ໂຕນີ້ນະ ແອັບໂຟໂຕ້ ແລ້ວກໍເຮົາໄປເລືອກຮູບທີ່ເຮົາຢາກຕັດຕໍ່ເນາະ. ຮູບທີ່ເຮົາຢາກຕັດຕໍ່ ໄປເລືອກຮູບໃດກໍໄດ້ເນາະ. ເອົາຮູບໂຕນີ້ເນາະ ໂອເຄ ຮູບໂຕນີ້. ແລ້ວກໍເຮົາໄປບ່ອນທີ່ວ່າສີແດງໂຕນີ້ເນາະ ມາແອັບຮູບໂຕນີ້ເນາະ ແລ້ວເຮົາຂະຫຍາຍອອກ ຈັບໂຕນີ້ ຈັບຕອນລູກສອນໂຕນີ້ເນາະ ຂະຫຍາຍອອກ ຂະຫຍາຍໃຫ້ມັນເຕັມທີ່ເລີຍເນາະ. ແລ້ວກໍເຮົາໄປຄລິກຕົງບ່ອນນີ້ເນາະ ແລ້ວກໍລຶບ ລຶບເນາະ. ເຮົາເອົາແນວມືສອງ ແລ້ວກໍຂະຫຍາຍຮູບມັນໃຫຍ່ຂຶ້ນເນາະ. ເຮົາສາມາດລຶບອອກມັນງ່າຍໆເນາະ. ເຮົາໄປລຶບຕົວນີ້ເລີຍ. ເວລາເຮົາໃຊ້ແນວມືດຽວ ແລ້ວກໍເຮົາລຶບແບບນີ້. ເວລາເຮົາລຶບໄປແລ້ວເນາະ ເຮົາຢາກແກ້ໄຂຄືນ ເຮົາໄປໃສ່ຕົວນີ້ ຕົວນີ້ກໍແກ້ໄຂຄືນເນາະ ໃຫ້ຄືນ ແຕ່ວ່າຕົວນີ້ກໍລຶບອີກ ລຶບອີກ ວ່າແລ້ວ ໂອເຄ. ໄດ້ແລ້ວເນາະ ເປັນແບບນີ້ແລ້ວ ໄດ້ແລ້ວ. ເຮົາໄປມາຕິດຕົວນີ້ເນາະ ມາຕິດຕົວນີ້ແລ້ວກໍຂະຫຍາຍລົງ ຂະຫຍາຍລົງ ແບບນີ້ເນາະ. ໄດ້ແລ້ວ ແບບນີ້ເນາະ ຕັດຕໍ່ຮູບເປັນແບບນີ້ເລີຍ ແບບນີ້ເລີຍ. ນີ້ກໍເຮົາໄປແລ້ວ ເຮົາໄປເຊັບເອົາ ແຕ່ຕອນນີ້ເປັນເຮົາຕົວຢ່າງຊື່ໆເດີ ເຮົາບໍ່ໄດ້ຕັດແທ້ເນາະ ແຕ່ຢາກໃຫ້ເຈົ້າເບິ່ງ ແລ້ວກໍເຈົ້າເຮັດໄປຕາມ ແລ້ວກໍແນະນຳວິທີຊື່ໆເນາະ. ຖ້າທ່ານໃດສົນໃຈ ແລ້ວກໍ ອັນຕິດຕາມຢູທູບຂອງເຮົາໄວ້ເນາະ. ມື້ໜ້າເຮົາຊິສອນໃຫ້ລະອຽດກວ່ານີ້ນະ ສອນວິທີການຕົບແຕ່ງໜ້າ ແລ້ວກໍວິທີການລົບແສວ ແລ້ວກໍມີຫຼາຍໆອັນເນາະ ແຕ່ວ່າເຮົາແນະນຳວິທີນີ້ກ່ອນເນາະ. ກ່ອນອື່ນຕ້ອງໃຊ້ວິທີນີ້ກ່ອນເນາະ ເອົາຂຽນຕົວອັກສອນ ແລ້ວກໍຂຽນຕົວແມ່ນຫຍັງແມ່ນຫຍັງເນາະ. ຕອນນີ້ອັນນ່າ ເຮົາໄປເຊັບເອົາເນາະ ເຊັບເອົາກໍຄືຕົວນີ້ນະ ເຊັບເອົາ ເຊັບໄດ້ແລ້ວເນາະ. ເຮົາໄປເບິ່ງເນາະ ເທົ່ານັ້ນ ເຮົາໄປເບິ່ງເດ້ ໄປເບິ່ງວ່າເຊັບໄດ້ບໍ່. ນີ້ມັນຕົວນີ້ເນາະ ເວລາເຮົາໄປເຊັບເອົາ ແລ້ວກໍເປັນໜ້າຕາຕົວນີ້ເດີ. ທ່ານໃດສົນໃຈທີ່ຈະຮຽນ ແລ້ວກໍຢາກຮູ້ ແລ້ວກໍຢາກຮູ້ຫຼາຍກວ່ານີ້ ແລ້ວກໍກະລຸນາຕິດຕາມ ແລ້ວກໍກົດແຊດ້ວຍເນາະ. ມື້ໜ້ານີ້ ຂ້າພະເຈົ້າຈະມາສອນວິທີໃຫ້ລະອຽດເນາະ ໃຫ້ລະອຽດກວ່ານີ້ເນາະ ຫຼືວ່າໃຫ້ຫຼາຍໆຢ່າງເນາະ ຫຼາຍໆຢ່າງ ຫຼາຍວິທີ ຫຼາຍຮູບແບບເນາະ. ມື້ນີ້ກໍຈົບແຕ່ສ່ຳນີ້ເນາະ. ສະຫວັດດີເດີທ່ານຜູ້ຊົມ ມື້ນີ້ມາຮຽນຈົບແຕ່ສ່ຳນີ້ເນາະ. ຢ່າລືມກົດແຊ ກົດໄລ ກົດຕິດຕາມ ເປັນນ້ຳໃຈໃຫ້ດ້ວຍ. ຂໍຂອບໃຈຫຼາຍໆທີ່ເຂົ້າມາຊົມ. ຂໍຂອບໃຈ. ບາຍບາຍ.